ຕຽມຕົວຊິໄປທ່ຽວແພນາລີ ເວົ້າແລ້ວກໍ let's go now ໄປກັນເລີຍ. ມາແລ້ວເຮົາກໍຮອດເມືອງເຟືອງແລ້ວທຸກຄົນ. ແພນາລີເປັນອັນຊີນຂອງເມືອງເຟືອງໃນປັດຈຸບັນນີ້ ເປັນທີ່ພັກທີ່ສວຍ ທີ່ງາມ ທີ່ລູກຄ້ານິຍົມທີ່ສຸດທຸກຄົນ. ບອກເລີຍວ່າທີ່ພັກນີ້ເພິ່ນມີຫາດໃຫ້ເຮົານັ່ງຫຼິ້ນ ເຖິງວ່າເຮືອນແພຈະເຕັມ ຈອງບໍ່ທັນ ກໍສາມາດມານັ່ງຫຼິ້ນນັ່ງຊິວຢູ່ຊາຍຫາດໄດ້. ມາຈິບເບຍເຢັນໆ ຫຼິ້ນນ້ຳໄດ້. ນ້ຳບໍ່ເລິກເດີ້ ຊ່ວງນີ້ເດັກນ້ອຍຫຼິ້ນໄດ້ ຜູ້ໃຫຍ່ຫຼິ້ນດີ. ເຄື່ອງດື່ມສາມາດນຳເບຍເຂົ້າມາໄດ້ ແຕ່ມັນກໍຈະເສຍຄ່າບໍລິການເນາະທຸກຄົນເນາະ ເປັນເລື່ອງທຳມະດາ. ເຮົາມາໃຊ້ສະຖານທີ່ເພິ່ນ ມັນກໍຕ້ອງມີການອຸດໜູນກັນແດ່. ເຮົາກໍບໍ່ເອົາມາຫຼາຍດອກ ເຮົາກໍແບກມາໜຶ່ງລັງ. ເຮົາບໍ່ໄດ້ກິນເດີ້ທຸກຄົນເດີ້ ເມບໍ່ໄດ້ກິນ ມີແຕ່ມານັ່ງເປັນກຳລັງໃຈໃຫ້ກັບລູກຄ້າ VIP ນີ້ແຫຼະ. ເພິ່ນຈິບເບຍກິນເບຍກັນມ່ວນຊື່ນເຮຮາ ລູກໆຫຼານໆກໍຫຼິ້ນນ້ຳກັນຢ່າງໃຫຍ່ເລີຍທຸກຄົນ. ແພນາລີ ຢູ່ທີ່ເມືອງເຟືອງສາມໝື່ນທຸກຄົນ ເມືອງແຫ່ງຂຸນເຂົາ ອັນຊີນເມືອງເຟືອງ ຢ່າລືມຢ່າພາດ.